ສະບາຍດີທຸກຄົນທີ່ເຂົ້າມາຮັບຊົມໃນຄລິບນີ້. ວິດີໂອນີ້ຂ້ອຍຈະມາແນະນຳວິທີການເຕີມບັດຫຼັກ 7 ແລ້ວກະຫຼັກ 5 ເນາະ 10 ມື້ 10 ກິກເນາະ ວ່າເຮົາເຮັດຈັ່ງໃດເນາະ. ກ່ອນອື່ນໝົດເຮົາເຂົ້າມາບັນຊີທະນາຄານເຮົາເນາະ, ເຮົາຈະຕ້ອງເຕີມເງິນເຂົ້າກັບກະເປົາເອັມມັນນີກ່ອນເນາະ. ເຮົາຈະຕ້ອງເຕີມເງິນເຂົ້າກະເປົາເອັມມັນນີເນາະ, ໃຫ້ເຮົາເຂົ້າມາເຕີມເງິນເຂົ້າກະເປົາ ແລ້ວເຮົາເຂົ້າມາທີ່ເອັມມັນນີເນາະ, ໃຫ້ເຮົາເຂົ້າທີ່ເຕີມເງິນ ເຕີມເງິນເຂົ້າກະເປົາເນາະ, ເຕີມເງິນເຂົ້າກະເປົາ ແລ້ວກະເລືອກເບີທີ່ເຮົາລົງທະບຽນກັບເອັມມັນນີເນາະ, ເບີທີ່ເຮົາລົງໃສ່ທະບຽນເນາະ ກັບແອັບເອັມມັນນີເນາະ. ເລືອກເອົາ ຂ້ອຍຈະຂຽນໃສ່ເນາະ ກໍຄືເບີທີ່ຂ້ອຍລົງທະບຽນກັບເອັມມັນນີເນາະ. ຫຼັງຈາກເຮົາຂຽນເບີໃສ່ແລ້ວ ເຮົາກໍໃສ່ຈຳນວນເງິນເນາະ ທີ່ເຮົາຈະເຕີມເຂົ້າເນາະ. ເຕີມຂັ້ນຕ່ຳແມ່ນ 10,000 ເນາະ, ແຕ່ຂ້ອຍຈະເຕີມ 30,000 ເພາະວ່າຄ່າທຳນຽມນີ້ຈະຖືກຢູ່ 3,000 ກີບເນາະ, ລວມເປັນ 33,000 ເນາະ ໃນການເຕີມເຂົ້າ. ຫຼັງຈາກເຮົາເຕີມເຂົ້າແລ້ວ ມັນກໍຈະແຈ້ງບິນເນາະ ວ່າເຮົາເຕີມເຂົ້າເບີທີ່ເຮົາຕັ້ງຫັ້ນເນາະ ແລ້ວກະລວມເຖິງຄ່າທຳນຽມເນາະ. ບັດນີ້ເຮົາກະມາເປີດແອັບເອັມມັນນີເນາະ ທີ່ເຮົາຕັ້ງໄວ້ເນາະ. ຫຼັງຈາກເຮົາເປີດແອັບມັນນີ ເຮົາກໍມາເບິ່ງເງິນເຮົາເນາະ 30,000 ກີບທີ່ເຮົາເຕີມເຂົ້າມາເນາະ. ທີ່ເຮົາເຕີມເຂົ້າມາຫວ່າງໜຶ່ງນີ້ ແລ້ວເຮົາມາເບິ່ງທີ່ໂຕມັນຂຽນວ່າບໍລິການໂທລະຄົມນີ້ເນາະ, ໃຫ້ເຮົາກົດເຂົ້າໄປເນາະ. ແລ້ວໃຫ້ເຮົາສັງເກດເບິ່ງ ເຮົາຈະເຕີມຫຼັກ 7 ເນາະ, ເຮົາຈະເຕີມຫຼັກ 7 ຫຼັກ 7 ຫຼັກ 5 ເຕີມໄດ້ເນາະ, ຫຼັກການດຽວ. ຖ້າເຮົາຈະເຕີມຫຼັກ 5 ເຮົາກະຢູ່ເບື້ອງເທິງຫັ້ນເນາະ ຫຼັກ 5. ທາງລຸ່ມ ທາງກາງນີ້ຫຼັກ 7 ຫຼັກ 2 ກໍເຕີມໄດ້ເນາະ, ແຕ່ວ່າຫຼັກ 2 ນີ້ເຮົາບໍ່ຮູ້ວ່າແພັກເກັດມັນໃຊ້ໄດ້ບໍ່ຫຼືບໍ່ເນາະ. ແຕ່ວ່າເຮົາເຂົ້າມາແລ້ວ ເຮົາຈະເຂົ້າໂຕທີ່ວ່າແພັກເກັດເນາະ, ແພັກເກັດ ແລ້ວກໍເຮົາກົດເບີເນາະ ຫຼືວ່າເບີທີ່ເຮົາຈະເຕີມເຂົ້າເນາະ ເປັນຫຼັກ 7 ເນາະ ຫຼືວ່າທີ່ຟັດເນາະ. ເຮົາຈະໃສ່ຢູ່ 20 ຂຶ້ນໜ້າເນາະ ແລ້ວກະຕາມດ້ວຍເບີທີ່ເຮົາຈະເຕີມເຂົ້າເນາະ. ເຕີມເຂົ້າເບີໃດກໍໄດ້ເນາະ ທີ່ເປັນຫຼັກ 7 ເນາະ, ວ່າຈະເຕີມເຂົ້າເບີຕົວເອງກໍໄດ້ ຫຼືວ່າເບີໝູ່ເບີເພື່ອນ ເບີຜູ້ໃດກໍແລ້ວແຕ່ເນາະ ທີ່ຍັງໃຊ້ງານຢູ່ ສາມາດເຕີມເຂົ້າໄດ້ເນາະ. ຂ້ອຍຈະເຕີມເຂົ້າເບີຂ້ອຍເນາະ. ໃຫ້ເຮົາກົດໃຫ້ມັນຄົບເນາະ, ຫຼັງຈາກມັນຄົບແລ້ວ ໃຫ້ເຮົາກົດຖັດໄປເນາະ. ຖັດໄປແລ້ວມັນຈະຂຶ້ນເມນູເນາະ, ກໍຄືວ່າໂຕທີ່ເຮົາກໍເລືອກເອົາເນາະ ວ່າ 10 ມື້ 10 ກິກ ເຮົາກໍກົດໃສ່ເນາະ, ກົດໃສ່ແລ້ວມັນກໍຊິຂຶ້ນມາເນາະ. ມັນກໍຊິແຈ້ງລາຍລະອຽດເນາະວ່າເບີທີ່ເຮົາເຕີມໃສ່ເນາະ ວ່າເບີໂຕໃດໂຕໃດ ແລ້ວກໍ 10 ມື້ ແລ້ວກໍ 10 ກິກເນາະ, ສາມາດນຳໃຊ້ໄດ້ຈິງເນາະ ໂຕນີ້ເນາະ, ວ່າຂ້ອຍກໍເຄີຍໃຊ້ມາແລ້ວເນາະ ຫຼາຍເທື່ອແລ້ວ. ແຕ່ໃນຄວາມເປັນຈິງແລ້ວ ເຮົາໃຊ້ໄດ້ 10 ມື້ 10 ກິກເນາະ ໄລຍະເວລາ, ແຕ່ໃນຄວາມເປັນຈິງແລ້ວ ເຮົາອາດຈະໃຊ້ໄດ້ 5 ມື້ບໍ ຫຼືວ່າ 6 ມື້ 7 ມື້ ກໍອີງຕາມຂຶ້ນກັບການທີ່ເຮົານຳໃຊ້ເອງເນາະ ວ່າເຮົາຈະໃຊ້ໄດ້ຈັກມື້ ຂຶ້ນກັບການທີ່ເຮົາຫຼິ້ນເນາະ. ຄັນເຮົາຫຼິ້ນຫຼາຍມັນກໍເບິດໄວເນາະ, ແຕ່ວ່າມັນກໍຄຸ້ມກວ່າທີ່ເຮົາເຕີມແບບວ່າ ເຮົາເຕີມແບບ 10,000 ມັນໄດ້ແຕ່ 4 ກິກເນາະ 4 ກິກປາຍເນາະ, ມັນຈະເບິດໄວເນາະ, ມັນຈະບໍ່ໄດ້ຮອດ 4-5 ມື້ຊ້ຳ, ບາງເທື່ອກໍ 2 ມື້ ບາງທີກໍມື້ດຽວຊ້ຳເນາະ. ຊັ້ນກໍຂໍຈົບຄລິບພຽງສ່ຳນີ້ເນາະ, ຂອບໃຈຫຼາຍທີ່ເຂົ້າມາຮັບຊົມ. ຖ້າເຫັນຄລິບນີ້ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມຊ່ອງນີ້ໄວ້ ເພື່ອຈະໄດ້ບໍ່ພາດຄລິບຕໍ່ໆໄປ.